ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງມີຈຳນວນ 63 ທ່ານ, ໂດຍແບ່ງອອກເປັນເກົ້າເຂດເລືອກຕັ້ງ. ເນື້ອໃນລາຍລະອຽດໄປຕິດຕາມຮັບຊົມພ້ອມກັນ. ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ປະກາດແຈ້ງການກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ເຂດເລືອກຕັ້ງເມືອງຕ່າງໆໃນນະຄອນຫຼວງວຽງຈັນ, ເຊິ່ງມີຈຳນວນທັງໝົດ 63 ທ່ານ, ຍິງ 16 ທ່ານ. ລາຍລະອຽດດັ່ງນີ້: 1. ເຂດເລືອກຕັ້ງເມືອງຈັນທະບູລີ ມີຈຳນວນຜູ້ສະໝັກເຈັດທ່ານ, ຍິງສາມທ່ານ. 1. ທ່ານນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງຈັນທະບູລີ. 2. ທ່ານ ຄຳເປີ້ນ ວໍລະເດດ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ. 3. ທ່ານ ພັນໂທ ວີລະພົນ ໄພບູນ ກຳມະການພັກປ້ອງກັນຄວາມສະຫງົບ, ຫົວໜ້າຫ້ອງການຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. 4. ທ່ານ ສຸພາ ເຮືອງແກ່ນທານ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ. 5. ທ່ານນາງ ຄຳສີ ວົງວິໄລ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ. 6. ທ່ານນາງ ສຸກສະຫວັນ ວັນໂນລາ ປະທານກວດກາໜ່ວຍພັກ, ຮອງປະທານແນວລາວສ້າງຊາດເມືອງ. 7. ທ່ານ ມີໄຊ ຈັນທະວົງສາ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ. 2. ເຂດເລືອກຕັ້ງເມືອງສີສັດຕະນາກ ມີຈຳນວນຜູ້ສະໝັກເຈັດທ່ານ, ຍິງສອງທ່ານ. 1. ທ່ານ ອະໂນໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສີສັດຕະນາກ. 2. ທ່ານ ສຸລິຍະ ສະຫວີສຸກ ຮອງຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ. 3. ທ່ານ ບຸນທະວີ ສີແສນດີ ເລຂາໜ່ວຍພັກຮາກຖານ, ຫົວໜ້າອົງການໄອຍະການປະຊາຊົນເຂດ 3 ນະຄອນຫຼວງວຽງຈັນ. 4. ທ່ານ ສິງຫາ ວົງພັກດີ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ. 5. ທ່ານ ວິລະໄຊຄຳ ພິລາພັນເດດ ປະທານບໍລິສັດອີຊູຊູລາວ. 6. ທ່ານນາງ ວິຍະດາ ພິມພັນ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ. 7. ທ່ານນາງ ເຄືອວັນ ຄຳປະດິດ ຮອງປະທານສະຫະພັນແມ່ຍິງເມືອງ. 3. ເຂດເລືອກຕັ້ງເມືອງໄຊເສດຖາ ມີຈຳນວນຜູ້ສະໝັກເຈັດທ່ານ, ຍິງສອງທ່ານ. 1. ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ. 2. ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ. 3. ດອກເຕີ ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງ. 4. ທ່ານ ຄຳສິງ ພົມມະຈັນ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ. 5. ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ. 6. ທ່ານ ພັນໂທ ຖາວອນ ດາມະນີວົງ ຄະນະພັກຮາກຖານ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ. 7. ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນ 4. 4. ເຂດເລືອກຕັ້ງເມືອງສີໂຄດຕະບອງ ມີຈຳນວນຜູ້ສະໝັກເຈັດທ່ານ, ຍິງສອງທ່ານ. 1. ທ່ານ ອິນປອງ ທຸມມາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສີໂຄດຕະບອງ. 2. ທ່ານ ພອນສະຫວັດ ອ່ອນລັດບຸນມີ ເລຂາໜ່ວຍພັກຮາກຖານ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. 3. ດອກເຕີ ໄຊຍະວົງ ດວງມະນີ ຮອງເລຂາໜ່ວຍພັກຮາກຖານ, ປະທານກວດກາ, ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ. 4. ທ່ານນາງ ສີສຸດາ ເພັງພົງສະຫວັດ ກຳມະການພັກເມືອງ, ເລຂາຄະນະບໍລິຫານຊາວໜຸ່ມເມືອງ. 5. ທ່ານນາງ ດາໄລວັນ ແກ້ວນະຄອນ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ. 6. ທ່ານ ວິໄຊ ໄຊທານີ ກຳມະການພັກເມືອງ, ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວເມືອງ. 7. ທ່ານ ເພັດສາຄອນ ສີສຸລິດ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ. 5. ເຂດເລືອກຕັ້ງເມືອງນາຊາຍທອງ ມີຈຳນວນຜູ້ສະໝັກເຈັດທ່ານ, ຍິງສອງທ່ານ. 1. ທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງນາຊາຍທອງ. 2. ທ່ານນາງ ພູເພັດ ແກ້ວບັນດິດ ຮອງປະທານກວດກາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ. 3. ທ່ານ ຈັນມາລາ ກຸສົນ ຮອງເລຂາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ. 4. ທ່ານ ຄູນໄຊ ມະນີວົງ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງ. 5. ທ່ານ ຄຳຕັນ ແກ້ວຫາວົງ ຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ. 6. ທ່ານນາງ ຕຽງທອງ ສຸລິວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ. 7. ທ່ານ ພູສາຄອນ ເມືອງວົງ ຮອງເລຂາໜ່ວຍພັກຮາກຖານ, ປະທານກວດກາ, ຮອງປະທານສານປະຊາຊົນເຂດ 1. 6 ເຂດເລືອກຕັ້ງເມືອງໄຊທານີ ມີຈຳນວນຜູ້ສະໝັກເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊທານີ. ສອງ ທ່ານ ດຣ. ບຸນທະວີ ເດດບັນດິດ ເລຂາໜ່ວຍພັກ, ຫົວໜ້າອົງການກາແດງນະຄອນຫຼວງວຽງຈັນ. ສາມ ທ່ານ ດາຍ ສີຫາລາດ ຮອງເລຂາໜ່ວຍພັກ, ຮອງຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ. ສີ່ ທ່ານ ຄູນມີ ລາຊະພົນ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ. ຫ້າ ທ່ານ ນາງ ບົວຄຳ ປະດັບດີ ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນເຂດ 2. ຫົກ ທ່ານ ໜູຄຳ ພັນທະວົງ ຄະນະພັກຮາກຖານຕາແສງຊ້າງມີໄຊ, ເລຂາພັກບ້ານຫາດກ້ຽງ, ປະທານສະພາການຄ້າ ແລະ ອຸດສາຫະກຳເມືອງ. ເຈັດ ທ່ານ ພຸດທະເສນ ມິ່ງບຸບຜາ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ. ເຈັດ ເຂດເລືອກຕັ້ງເມືອງຫາດຊາຍຟອງ ມີຈຳນວນຜູ້ສະໝັກເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານ ຄຳນູນ ຕຽງທະລາດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງຫາດຊາຍຟອງ. ສອງ ທ່ານ ສິງຄຳ ເຢຍລີເຮີ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ສາມ ທ່ານ ນາງ ສອຍສຸດາ ອິນເມືອງໄຊ ປະທານສະພາການຄ້າ ແລະ ອຸດສາຫະກຳເມືອງ. ສີ່ ທ່ານ ສັກດາ ອາດວາລີ ກຳມະການໜ່ວຍພັກຮາກຖານ, ຮອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ຫ້າ ທ່ານ ສອນປະດິດ ສຸວັນນະເມືອງ ກຳມະການພັກເມືອງ, ປະທານແນວລາວສ້າງຊາດເມືອງ. ຫົກ ທ່ານ ດຣ. ແສງທິບ ໄຊຍະສານ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ. ເຈັດ ທ່ານ ສາຍຍານ ແກ້ວໜູຈັນ ເລຂາໜ່ວຍພັກ, ຫົວໜ້າໂຄງການຊົນລະປະທານດົງໂພສີ ທ່າພະໜອງພົງ. ແປດ ເຂດເລືອກຕັ້ງເມືອງປາກງື່ມ ມີຈຳນວນຜູ້ສະໝັກເຈັດທ່ານ, ຍິງສອງທ່ານ. ໜຶ່ງ ທ່ານ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງປາກງື່ມ. ສອງ ທ່ານ ວີລະພົງ ອິນທິລາດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ສາມ ທ່ານ ປະລິນຍາເອກ ສົມໃຈຫວັງ ເດດອຸດົມ ຄະນະພັກຮາກຖານ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ສີ່ ທ່ານ ນາງ ຈັນທະຄານ ຊາມຸນຕີ ກຳມະການພັກເມືອງ, ຮອງຫົວໜ້າຄະນະຈັດຕັ້ງເມືອງ. ຫ້າ ທ່ານ ນາງ ອະນຸລັກ ສີລາວົງ ກຳມະການໜ່ວຍພັກ, ຮອງຫົວໜ້າກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ. ຫົກ ທ່ານ ຂັນຄຳ ແສງດາວົງ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ. ເຈັດ ທ່ານ ບຸນຄຳ ສຸກຖາວົງ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ. ເກົ້າ ເຂດເລືອກຕັ້ງເມືອງສັງທອງ ມີຈຳນວນຜູ້ສະໝັກເຈັດທ່ານ, ຍິງໜຶ່ງທ່ານ. ໜຶ່ງ ທ່ານ ຄຳສວຍ ອຸ່ນດາລາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສັງທອງ. ສອງ ທ່ານ ວັນນະສອນ ກຸມພົນ ຮອງເລຂາໜ່ວຍພັກຮາກຖານ, ປະທານກວດກາໜ່ວຍພັກ, ຮອງປະທານຄະນະກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ. ສາມ ທ່ານ ຂັນໄຊ ແສງສຸນີ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ສີ່ ທ່ານ ນາງ ເກສອນ ຂວັນພະໄຊ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ. ຫ້າ ທ່ານ ພັນໂທ ເຂັມເພັດ ຫັນທະວົງ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ. ຫົກ ທ່ານ ຄຳປານ ສີວິໄລຟອງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ. ເຈັດ ທ່ານ ຄອນສະຫວັນ ສິງຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ.